ຄຸນຫຼາຍໆ FC ທຸກຄົນທີ່ວ່າກຳລັງໃຈສາວສຸກຕະຫຼອດ. ສາວສຸກກໍດີໃຈທີ່ວ່າມັກຖ່າຍຄລິບຢູ່ແລ້ວ. ປົກກະຕິສາວສຸກກໍຢາກໄດ້ໂທລະສັບງາມຄືກັນແຫຼະ ແຕ່ວ່າບໍ່ມີເງິນ ມັນແພງຫັ້ນນະ. ເອົານ້ຳມັນໄປເກັບປະ ແຕ່ທຸກຄົນ ແບບນັ່ງແບບນີ້ມັນສະບາຍກວ່າ. ຄິດວ່າສາວສຸກເປັນ ສາວສຸກກະຂອບໃຈ ຂອບຄຸນຫຼາຍໆ ສາວສຸກກະຂອບຄຸນຫຼາຍໆ FC ທຸກຄົນທີ່ວ່າກຳລັງໃຈສາວສຸກຕະຫຼອດ. ສາວສຸກກໍດີໃຈທີ່ວ່າ FC ທຸກຄົນມັກເບິ່ງຄລິບສາວສຸກຫັ້ນນະ ສາວສຸກກໍດີໃຈຢູ່ແລ້ວ. FC ຄົນໜຶ່ງວ່າ ແຄ່ເຫັນຄລິບສາວສຸກ ແຄ່ເຫັນສາວສຸກກໍດີໃຈແລ້ວ ສະບາຍໃຈແລ້ວ. ສາວສຸກກໍດີໃຈຄືກັນທີ່ວ່າ FC ທຸກຄົນນະຢາກເບິ່ງສາວສຸກຫັ້ນນະ. ແຕ່ວ່າຄວາມຈິງສາວສຸກກໍຢາກໃຫ້ FC ທຸກຄົນ ຢາກປ່ອຍຄລິບທຸກວັນເລີຍທຸກຄົນ ຢາກປ່ອຍຄລິບທຸກວັນເລີຍ. ບາງເທື່ອສາວສຸກກໍປ່ອຍຄລິບດຽວ ຫຼືວ່າຄັນວ່າສາວສຸກໄດ້ຄລິບ ສາວສຸກກໍບໍ່ສະບາຍຫັ້ນນະ ບາງເທື່ອກໍບໍ່ທັນປ່ອຍຄລິບຫັ້ນນະ. ແມ່ນສາວສຸກຫັ້ນນະ ຄັນວ່າສາວສຸກກໍບໍ່ໄດ້ເຈັບຫົວນະ ສາວສຸກກໍຢາກປ່ອຍຄລິບ ຢາກປ່ອຍຄລິບຫັ້ນນະ ຢາກປ່ອຍຄລິບຕະຫຼອດເລີຍ ໃຫ້ FC ເບິ່ງຕະຫຼອດເລີຍນະ. ສາວສຸກກໍຢາກປ່ອຍຄລິບທຸກວັນ ທຸກວັນເລີຍທຸກຄົນ. ສຳລັບສາວສຸກນະ ມັກຖ່າຍຄລິບຢູ່ແລ້ວ ແຕ່ວ່າເສຍດາຍເນາະ ເສຍດາຍເນາະ FC ເສຍດາຍເນາະ FC ເສຍດາຍເນາະ FC ທຸກຄົນ. ສາວສຸກກະບໍ່ມີຄ່າຕົງກາງເລີຍທຸກຄົນ. ຄັນວ່າສາວສຸກມີ ເຮົາມີກ້ອງຖ່າຍ ເຮົາກະ ກ້ອງຖ່າຍ ຫຼືວ່າເຮົາມີກ້ອງຖ່າຍ ເຮົາກະດີແຫຼະທຸກຄົນ. ແຕ່ວ່າສາວສຸກກະຖ່າຍໂທລະສັບທຳມະດາແຫຼະທຸກຄົນ ຖ່າຍໂທລະສັບທຳມະດາກະ ແບບມັນບໍ່ໄດ້ແຈ້ງປານໃດ ມັນກະບໍ່ໄດ້ງາມປານໃດ ແລ້ວກະເວລາເຮົາເວົ້າມັນກະບໍ່ໄດ້ຊັດ ເພາະວ່າສຽງເຮົານະມັນກະບໍ່ໄດ້ທຸ່ມປານໃດຫັ້ນນະ ມັນກະວ່າ ຄັນເວລາສາວສຸກເວົ້າມັນຊັດຫັ້ນນະ ກັບໂທລະສັບຫັ້ນນະ ຢູ່ໄກແບບນີ້ມັນກະຊັດ ຢູ່ບໍ່ໄກນະ ມັນກະບໍ່ໄດ້ຊັດປານໃດ ເພາະວ່າໂທລະສັບສາວສຸກຫັ້ນນະ ມັນກະບໍ່ງາມ. ບາງຄົນເນາະ ກະວ່າເປັນຫຍັງສາວສຸກຄືບໍ່ໄດ້ ເຈົ້າມັກຖ່າຍຄລິບ ເປັນຫຍັງເຈົ້າຄືບໍ່ໄດ້ຊື້ໂທລະສັບນຳແດ່? ປົກກະຕິສາວສຸກກໍຢາກໄດ້ໂທລະສັບງາມຄືກັນແຫຼະ ແຕ່ວ່າບໍ່ມີເງິນ ມັນແພງຫັ້ນນະ. ຂະໜາດສາວສຸກກະຊິ ຂະໜາດສະບູຊິອາບນ້ຳກະຍັງບໍ່ມີ ຄິດເອົານະ FC ວ່າຊິຊື້ໂທລະສັບມັນກໍແພງຢູ່ແລ້ວ ຢາກໄດ້ສະບູກໍພໍແລ້ວ. ຕອນນັ້ນ ຕອນທີ່ບ່າວບຸນຕາຖ່າຍສາວສຸກເນາະ ບ່າວບຸນຕາເຈີສາວສຸກໄປອາບນ້ຳນະ ລາວຖ່າຍສາວສຸກນະ ສາວສຸກກະ ລາວເຫັນສາວສຸກອາບສະບູແຟບຫັ້ນນະ ປົກກະຕິສາວສຸກກະອາບສະບູແຟບແລ້ວ ເຂົາກະອີ່ຕົນລາວກະເຫັນ ເປັນຫຍັງເຈົ້າຄືອາບສະບູແຟບຫັ້ນນະ ເຂົາກໍບອກບໍ່ມີເງິນ ຊ່ວງນີ້ກໍຂ້ອຍບໍ່ໄດ້ອາບອີ່ຫຍັງ ບໍ່ໄດ້ໃຊ້ຫຍັງ ໃຊ້ແຕ່ແບບອາບນ້ຳເປົ່າໆຊື່ໆແຫຼະ ບໍ່ມີເງິນຊິຊື້ສະບູຫັ້ນນະ. ຄວາມຈິງສາວສຸກກໍຢາກໄດ້ ເວລາສະບູອາບນ້ຳຫັ້ນນະ ຢາກໄດ້ເສື້ອຜ້າງາມໆ ສັກຫັ້ນນະ. ເມື່ອເຊົ້າ ເມື່ອຜູ້ສາວບ້ານຂ້ອຍນະ ເຂົາມີແຕ່ໄດ້ເສື້ອງາມໆຕະຫຼອດເລີຍ ທຸກວັນຊື້ຕະຫຼອດນະ ມີແຕ່ຂ້ອຍໃສ່ເສື້ອເກົ່າໆ ເຂົາວ່າ ສາວສຸກ ເປັນຫຍັງເຈົ້າຄືບໍ່ໄດ້ຊື້ເສື້ອໃໝ່ໆ ຄືເຂົາ? ຂ້ອຍກໍຮູ້ເນາະ ຂ້ອຍວ່າຂ້ອຍບໍ່ມີເງິນ ຄັນຂ້ອຍມີເງິນ ຂ້ອຍກໍຢາກໄດ້ ຊິບໍ່ຢາກໄດ້ເສື້ອງາມໆນະ ຢາກໃສ່ເສື້ອງາມໆຄືກັນ ເວລາຖ່າຍຄລິບໃຫ້ FC ເບິ່ງນະ ມັນ FC FC ກະພູມໃຈ ສາວສຸກກະຢາກໄດ້ສຽງນຳ ໃຊ້ສຽງນຳຄືກັນ. ເມື່ອມີຄົນຖາມຂ້ອຍວ່າ ເປັນຫຍັງເຈົ້າເວລາອອກນອກນະ ບໍ່ໄດ້ແຕ່ງຕົວ ບໍ່ໄດ້ແຕ່ງໜ້າ ເວລາເຈົ້າຖ່າຍຄລິບເຈົ້າກໍບໍ່ໄດ້ແຕ່ງໜ້າເລີຍ. ຄວາມຈິງຂ້ອຍຢາກແຕ່ງໜ້າ ຂ້ອຍຢາກແຕ່ງຕົວ ຂ້ອຍຢາກໃສ່ເສື້ອຜ້າງາມໆຄືກັນ ແຕ່ວ່າຂ້ອຍບໍ່ມີເນາະ ຂ້ອຍບໍ່ມີເງິນຊິຊື້ເສື້ອງາມໆ. ເວລາຂ້ອຍອອກນອກນະ ຂ້ອຍໃສ່ໂສ້ງກັນຍາວ ແລ້ວກະເສື້ອກັນຍາວ ແລ້ວແບບຂ້ອຍໃສ່ແບບ ໜ້າຂ້ອຍກໍບໍ່ແຕ່ງເລີຍນະ ຈົນເຂົາວ່າ ເຈົ້າຢູ່ເຮືອນກະບໍ່ໄດ້ໃສ່ເສື້ອກັນຍາວ ໃສ່ຄືກັນ ແຕ່ວ່າໃສ່ ແຕ່ເວລາອອກນອກນະ ເຈົ້າຄືບໍ່ໄດ້ແຕ່ງຕົວງາມໆ ແຕ່ວ່າເຂົາວ່າ ເຈົ້າກໍງາມຢູ່ແລ້ວ ຄັນເຈົ້າແຕ່ງຕົວຫັ້ນນະ. ແຕ່ງຕົວເຮັດຫຍັງ ຂ້ອຍກໍຢອກ. ເວລາມີໃຜຄົນທີ່ວ່າຖາມຂ້ອຍນະ ເປັນຫຍັງຄືບໍ່ໄດ້ແຕ່ງຕົວ ຂ້ອຍກໍຢອກນະ ຂ້ອຍກໍຢອກ ແຕ່ງຕົວຢ້ານຜູ້ບ່າວມັກ. ໂອ້ຍ ເຂົາກໍຫົວຄືກັນເດ້ ໝູ່ເພິ່ນຈົນຫົວເນາະ ວ່າຂ້ອຍເປັນຜີບ້າ ເວົ້າເລີຍ. ເອົາ ເຂົາວ່າ ກໍໃຫ້ຜູ້ບ່າວມັກແຫຼະເນາະ ເຂົາວ່າ ຂ້ອຍແຕ່ງຕົວແນວໃດກໍບໍ່ງາມຢູ່ດີ. ຄວາມຈິງຂ້ອຍວ່າ ຄວາມຈິງຂ້ອຍບໍ່ມີເງິນ ຄັນມີເງິນຂ້ອຍກໍຢາກໃສ່ເສື້ອງາມໆຄືເຈົ້າຫັ້ນແຫຼະ ຢາກແຕ່ງຕົວເຊັກຊີ ເຂົາວ່າ. ທຸກຄົນ ເວລາບາງຄົນທີ່ຂ້ອຍຢູ່ເຮືອນຫັ້ນນະ ອັນນັ້ນ ນ້າບ່າວສາວສຸກຫັ້ນນະ ເຫັນສາວສຸກເນາະ ຢູ່ເຮືອນນະ ເຂົາບໍ່ໄດ້ຮູ້ວ່າຂ້ອຍມັກຖ່າຍຄລິບ ຂ້ອຍເວົ້າ ເຂົາວ່າຂ້ອຍເປັນຄົນບ້າ ເປັນຄົນບ້າແຫຼະ ເວົ້າຄົນດຽວ. ເປັນຫຍັງເຈົ້າຄືເວົ້າຄົນດຽວ? ຂ້ອຍກໍວ່າ ລາວຄິດວ່າເຈົ້າເວົ້າກັບໝູ່ ແຕ່ວ່າມາເບິ່ງເຈົ້າຄືຢູ່ຄົນດຽວ ເວົ້າໄປເວົ້າມາ ເຂົາກໍ ເຂົາ ອີ່ຫຍັງນະ ເຂົາກໍຖາມອີ່ພໍ່ຂ້ອຍນະ ເປັນຫຍັງ ເປັນຫຍັງສາວສຸກນີ້ນະ ຄືມັກເວົ້າຄົນດຽວນະ ພວກເຈົ້າບໍ່ໄດ້ສັງເກດ ອີ່ພໍ່ຂ້ອຍບອກວ່າ ມັນກໍເປັນແບບນີ້ແຫຼະ ປົກກະຕິມັນກໍມັກຖ່າຍຄລິບ ແລ້ວມັນເວົ້າຄົນດຽວເລີຍ ເຮົາບໍ່ຮູ້ຄືກັນແຫຼະ ມັນມັກຖ່າຍຄລິບ ມັນກໍເວົ້ານີ້ແຫຼະ ມັນກໍຢາກເວົ້າອະທິບາຍໃຫ້ FC ທຸກຄົນໃຫ້ຮູ້ ແລະ ໃຫ້ຟັງ ແຕ່ວ່າບາງເທື່ອສາວສຸກກໍບໍ່ຮູ້ວ່າຊິເວົ້າແນວໃດນະທຸກຄົນ. ສາວສຸກກໍບໍ່ໄດ້ອອກໄປໃສ ເພາະວ່າສາວສຸກກໍບໍ່ສະບາຍ ແຕ່ວ່າຄວາມຈິງນະ ບາງຄົນກໍວ່າ ເຮືອນຂ້ອຍນະ ແບບເວລາຂ້ອຍອອກນອກນະ ຂ້ອຍບໍ່ໄດ້ໃສ່ເດ້ ເສື້ອໃສ່ ບໍ່ໄດ້ແຕ່ງຕົວ ເພາະວ່າເຈົ້າກໍລອງແຕ່ງຕົວຕິ ເວລາອອກນອກຫັ້ນນະ ແຕ່ງຕົວ ຊິແຕ່ງແນວໃດ ເຮົາບໍ່ມີເສື້ອຜ້າງາມໆຫັ້ນນະ ແຕ່ງແລ້ວກໍໃສ່ມັນປົກກະຕິຢູ່ເດີ ປົກກະຕິຢູ່ເດີ. ຄັນເວົ້ານະມັນກໍເຈັບປາກ ມັນກໍເຈັບປາກຢູ່ດີທຸກຄົນ. ນີ້ກະປະມານ 3 ໂມງແລ້ວທຸກຄົນ. ສາວສຸກກະຊິໜຶ້ງເຂົ້າອີກທຸກຄົນ ເພາະວ່າມັນຮອດແລ້ວ 3 ໂມງແລ້ວທຸກຄົນ. ສາວສຸກກະຊິໜຶ້ງເຂົ້າອີກທຸກຄົນ ໃຫ້ FC ທຸກຄົນຮັບຊົມໜຶ້ງເຂົ້າເດີ້. ເຂົ້າສາວສຸກມັນກະຊິເບິດແລ້ວທຸກຄົນ ກະເລີຍວ່າຊິໜຶ້ງເຂົ້າ. ຈັ່ງໃດມາເບິ່ງນຳກັນເລີຍເດີ້ ຈັ່ງໃດມາເບິ່ງນຳກັນເລີຍທຸກຄົນ ວ່າຜູ້ໃດມັກເບິ່ງຄລິບສາວສຸກ FC ຫຼາຍໆຄົນນະວ່າມັກເບິ່ງເວລາສາວສຸກກິນເຂົ້ານະ ທ່ານັ່ງສາວສຸກມັນກະຄືຊິແຊບ ແບບປົກກະຕິສາວສຸກກະມັກນັ່ງແບບນີ້ແຫຼະທຸກຄົນ ແບບນັ່ງແບບນີ້ມັນສະບາຍກວ່າ ມັນສະບາຍ. ເວົ້າມັນເຈັບຄໍ ມັນເຈັບຄໍ. FC ທຸກຄົນ ຕອນນີ້ສາວສຸກກະຊິໜຶ້ງເຂົ້າອີກເດີ້ ຈັ່ງໃດມາເບິ່ງນຳກັນເລີຍ ຕອນນີ້ເນາະທຸກຄົນ. ນີ້ກະສາວສຸກກະຢູ່ເຮືອນຄົນດຽວທຸກຄົນ ປະມານນີ້ແຫຼະ. ຢູ່ຄົນດຽວກະເຫງົາ ບາງຄົນກະວ່າ ເຈົ້າບໍ່ໄດ້ເຫງົາບໍ່ ສາວສຸກຄືຢູ່ຄົນດຽວຫັ້ນນະ ກະເຫງົາຄືກັນເດີ້. ອັນສາວສຸກກະໜຶ້ງເຂົ້າແລ້ວທຸກຄົນ ຖ້າໃຫ້ເຂົ້າສຸກກ່ອນ. ເຈັບຫົວເລີຍ ປ້າທຸກຄົນ ໂຄດເຈັບເລີຍຕອນນີ້ນະ ແບບນີ້ແຫຼະສຸດໆ ອີກ ເຮັດວຽກບໍ່ໄດ້. ຫຼາຍໆເລີຍທຸກຄົນ. ຖ້າສຸກເຂົ້າກ່ອນທຸກຄົນ ຕອນນີ້ສາວສຸກກະຊິຖ້າເຂົ້າໃຫ້ມັນສຸກກ່ອນທຸກຄົນ ແລ້ວຈາກນັ້ນສາວສຸກກະຊິປັ້ນເຂົ້າ ສາວສຸກກະຊິປັ້ນເຂົ້າທຸກຄົນ ຈະໄດ້ມາເບິ່ງນຳກັນ ຖ້າເບິ່ງນຳກັນເດີ. ຜູ້ໃດຢາກທັກຫານ້ອງ ຢາກໄປເບິ່ງວິຖີຊີວິດນ້ອງ ກໍເຂົ້າໄປເບິ່ງຊ່ອງຢູທູບນ້ອງເດີທຸກຄົນ ນ້ອງສຸກສາວລາວຟ້າມັງກອງ ກໍສາມາດເຂົ້າໄປເບິ່ງຮັບຊົມໄດ້. ມີເອັຟຊີຫຼາຍໆຄົນຖາມວ່າ ເບິ່ງສາວສຸກນຸ່ງເສື້ອຜ້ານີ້ ໂອ້ ເພິ່ນວ່າຢາກໃຫ້ຊື້ໃຫ້ສາວສຸກຫຼາຍໆເດ້ ໃຫ້ສາວສຸກຖ່າຍຄລິບ ເຂົາເວົ້ານະ. ສົມມຸດວ່າມີຜູ້ໃຫຍ່ໃຈດີຊື້ໃຫ້ນ້ອງເສື້ອຜ້າແບບກາງເກງສັ້ນໆ ກະນ້ອງກະຊິຖ່າຍຄລິບຕະຫຼອດເລີຍເນາະ. ໂອ້ ຜູ້ສາວເຂດຊົນນະບົດນີ້ ໝໍ້ຮ້ອນໆ ຈັບໄດ້ເດ້ທຸກຄົນ. ອີຫຍັງແທດນະ ນ້ຳຈົນບົກຈົນແຫ້ງເລີຍ. ເອີ ເປັນຈັ່ງໃດ ຖ່າຍຄລິບໄດ້ເງິນເດືອນແລ້ວບໍ່? ຍັງບໍ່ໄດ້. ຍັງ. ເອີ ສະແດງວ່າຖ່າຍລ້າໆເນາະ. ແມ່ນ. ຍັງບໍ່ໄດ້ເງິນ. ຜ່ານກົດແລ້ວບໍ່? ຮະ? ຜ່ານແລ້ວບໍ່ກົດນະ? ຜ່ານແລ້ວ ແຕ່ຍັງບໍ່ໄດ້ເງິນ. ແມ່ນ. ໂອ້ ບາງຄົນກໍຄອມເມັນໃນຊ່ອງຂ້ອຍວ່າ ຊ່ອງວິດີໂອສາວສຸກເປັນຫຍັງຄືບໍ່ມີສຽງ? ໂທລະສັບເຈົ້າມັນພັງແລ້ວເນາະ. ແມ່ນ. ຄັນມີເງິນກໍຊິຊື້ໃໝ່ເນາະ. ໂອ້ ຄັນມີເງິນນະຊິຊື້ຂອງທຸກຄົນ ນ້ອງບໍ່ມີເງິນ ເພາະວ່ານ້ອງເຮັດຄລິບມາກໍບໍ່ໄດ້ເງິນຈັກກີບ. ລະຫັດພິນຍັງບໍ່ມາບໍ່? ແມ່ນ. ໂອ້ ຈັກເດືອນແລ້ວຈະຂໍລະຫັດນະ? ຫຼາຍເດືອນແລ້ວ ຄືຍັງບໍ່ມາ? ແມ່ນ. ເອົາ ບໍ່ຮອດດອກຫຼາຍເດືອນນະ ຄັນ 2 ເດືອນມາໂລດ ລະຫັດພິນແຕ່ປະເທດອາເມລິກາ. ໂອ້ ອັນນີ້ຄືວິຖີຊີວິດນ້ອງສາວເພິ່ນ ໜຶ້ງເຂົ້າເປົ່າໄຟໃນຍາມແລງໆ. ເອີ້ນໄດ້ໄໝ ເອັຟຊີເຈົ້າ ເຈົ້າຄືບໍ່ປາກບໍ່ເວົ້າໃນເອັຟຊີເຈົ້ານະ? ມາເດີ ເອັຟຊີທຸກຄົນ ຕອນນີ້ສາວຊ່ວຍຂາວ ສາວສຸກກໍບໍ່ຮູ້ແຫຼະ. ເອີ ຄັນເຈົ້າຢູ່ຜູ້ດຽວ ເຈົ້າກໍເວົ້າຟາຍເລີຍເນາະ. ແມ່ນ. ເອີ ນ້ອງເວົ້າພາສາລາວບໍ່ຄ່ອຍເກັ່ງທຸກຄົນ. ແບບນີ້ລະ ບ້ານນອກບ້ານນາບ້ານເຮົານະ ບ່າວບຸນຕາກໍເວົ້າລາວຍັງບໍ່ຄ່ອຍເກັ່ງ. ສາວສຸກກໍເວົ້າພາສາລາວຜິດຕະຫຼອດ. ເວົ້າພາສາມັງກອງເປັນຢູ່ເນາະ? ເປັນ. ເອົາ ບາງທີກໍມີຜູ້ໃຫຍ່ໃຈດີຊື້ໃຫ້ໜ້າຈໍໃຫຍ່ເດ້ ເພິ່ນເວົ້າວ່າຊິໃຫ້ໜ້າຈໍໂຕໃຫຍ່ໆເລີຍ. ຄັນຊິມີໜ້າຈໍກໍບໍ່ມີຈານດາວທຽມເດ້ບັດນີ້ ຊິເບິ່ງແນວໃດ ມີເບິ່ງແຕ່ໜ້າຈໍນະ. ຄັນມີເງິນກໍຊື້ເນາະ ຈານດາວທຽມນະ. ຄັນມີເງິນກໍຊື້. ເບິ່ງທີວີຂອງນ້ອງນ້ອຍໆທາງນັ້ນທຸກຄົນເດ້. ດຸເນາະ ເຈົ້າຢູ່ເຮືອນຢູ່ຊານ ໜຶ້ງເຂົ້າເປົ່າໄຟ ຄັນເສຍຫຍ້າຂີ້ຄ້ານ ຄັນຕຳເຂົ້າບໍ່ ໜຶ້ງເຂົ້າຂະຫຍັນ ໄປຫາປາຂະຫຍັນ. ປະມານຈັກນາທີເຂົ້າເຈົ້າໜຶ້ງນະ ຈຶ່ງສຸກ? ປະມານ 1 ນາທີ 2 ນາທີ. 1 ນາທີ 2 ນາທີ. ປ້າ ໄຟຫຍັງເຈົ້າໃສ່ຄືໄວແຕ່ສຸກນະ? ໄຟນີ້ແຫຼະ. ແມ່ນ. ປ້າ ຄັນແມ່ນມາໄດ້ທຸກຄົນ ຜູ້ໃດຢາກກິນ ຜູ້ໃດຢາກກິນເຂົ້າແບບໜຶ້ງເຂົ້າໄວໆ ສຸກໄວ ປະມານ 1 ນາທີ ເພິ່ນວ່າ ກະໃຫ້ສາວສຸກໜຶ້ງຊ່ອຍເດີ. ສູດຂອງເພິ່ນຈັກສູດອີ່ຫຍັງເພິ່ນໃສ່ ໜຶ້ງເຂົ້າ 1 ນາທີສຸກເລີຍ. ສຸກໄວ. ແຕ່ມັນແປກເນາະ 1 ນາທີມັນຍັງນ້ຳໃນໝໍ້ຄືມັນບົກໝົດ. ເພາະວ່າສາວສຸກໃສ່ນ້ຳບໍ່ຫຼາຍ. ໃສ່ນ້ຳບໍ່ຫຼາຍອີກ. ເອົ້າ ໃນນັ້ນອີກເດ້ ມອມຕາກໍຈົນຕົກໃຈ ນ້ຳມັນບົກເບິດທຸກຄົນເລີຍ. ອັນນັ້ນຄືຫຼານບໍ່? ແມ່ນ. ເຂົ້າໄຮ່ຫຼືວ່າເຂົ້ານາອັນນີ້? ເຂົ້າໄຮ່. ເຂົ້າໄຮ່. ຢູ່ເຮືອນເຈົ້າບໍ່ມີນາເນາະ? ບໍ່ມີນາ. ອໍ ເຮືອນນ້ອງກໍປະມານສ່ຳນີ້ພີ່ນ້ອງ ເຫັນບໍ່? ມີແຕ່ເສື້ອຜ້າເກົ່າໆ. ມື້ນີ້ກະມາຢ້ຽມມາຢາມນ້ອງ ກະເປັນມື້ຈັບກ້ອງໃຫ້ນ້ອງອີກເດ້. ຄັນບໍ່ໄດ້ຈັບກ້ອງໃຫ້ນ້ອງ ກະນ້ອງກະບໍ່ໃຫ້ມາຢ້ຽມມາຢາມທຸກຄົນ. ນ້ອງກະເປັນສາວຢູທູບເບີໃນເຂດຊົນນະບົດ. ໝູ່ບ້ານເຈົ້າກະມີແຕ່ເຈົ້າຜູ້ດຽວເນາະ? ແມ່ນ. ໂອ້ ຄົນອື່ນເຂົາຫຼິ້ນບໍ່ເປັນບໍ່? ບໍ່ເປັນເນາະ? ບໍ່ເປັນ. ອໍ ສະແດງວ່າເຈົ້ານີ້ ເຈົ້າຮຽນມາແຕ່ໃສ ຄືເຈົ້າຮູ້ຈັກ ມີຫຼາຍແບບ ຫາປາ ຊ້ອນສະດຸງ ລ່າປາ ໃສ່ມອງ ຕຶກແຫກະເປັນ. ເປັນເອງບໍ່ ຫຼືວ່າຮຽນນຳແມ່ພໍ່ແມ່? ຮຽນນຳແມ່ພໍ່ແມ່. ໂອ້ ພໍ່ແມ່ສະແດງວ່າເກັ່ງເນາະ. ຕອນນີ້ນ້ອງສາວສຸກກະຄືເຫື່ອເຕັມໜ້າເຕັມຕາເດ້ ເຫື່ອໄຫຼຍ້ອຍໄຫຼຍ້ອຍ ບໍ່ມີຜ້າເຊັດ ເພິ່ນວ່າ. ເອົາດ້ວຍມືນັ້ນລະເຊັດທຸກຄົນ. ນີ້ລະຊີວິດບ້ານເຮົາເຂດຊົນນະບົດ ຄັນບໍ່ເຮັດກະບໍ່ມີກິນອີ່ຫຼີເດ້ທຸກຄົນເດ້. ຂະໜາດເຮັດໄຮ່ເຮັດສວນ ປູກມັນປູກເຂົ້າກະຍັງບໍ່ກຸ້ມກິນ. ເຈົ້າເວົ້າວ່າຕຶກແຫໄດ້ ເຈົ້າໄດ້ອີ່ຫຼີບໍ່ ເຈົ້າຕຶກແຫນະສາວສຸກ? ຄັນເຈົ້າຕຶກໄດ້ ຂ້ອຍຊິພາເຈົ້າໄປເອົາປາກ່ອນເດ້. ໄດ້ບໍ່? ໂອ້ ພີ່ນ້ອງ ຂ້ອຍຍັງບໍ່ເຄີຍເຫັນເດ້ເຈົ້າຕຶກແຫເດ້. ແຕ່ສະດຸງນີ້ຂ້ອຍເຫັນແລ້ວເຈົ້າຕຶກ ເຈົ້າໄດ້ອີ່ຫຼີປານະ. ມັນເຈົ້າຂີ້ຕົວະແລ້ວ ແຫນີ້ມັນຍາກເດ້. ຂ້ອຍຕຶກບໍ່ເປັນເລີຍ. ເປັນຢູ່ເນາະເຈົ້າເນາະ? ເປັນ. ແຕ່ຈັກປີແລ້ວເຈົ້າຕຶກແຫນະ ເຈົ້າຮຽນຕຶກ? ຕັ້ງແຕ່ນ້ອຍ. ຕັ້ງແຕ່ນ້ອຍ. ເອົາ ໄປເບິ່ງວິຖີຊີວິດນ້ອງ ໄປເອົາປາເດ້ທຸກຄົນເດ້ ໄປຕຶກແຫ ເພິ່ນວ່າໄດ້. ຈັກໂມງອີ່ແມ່ເຈົ້າສອງຄົນມາແຕ່ໄຮ່ນີ້? ປະມານ 5 ໂມງແລງ. ຕອນນີ້ 4 ໂມງແລ້ວເນາະ ຍັງຊົ່ວໂມງໜຶ່ງເນາະ. ເສຍຫຍ້າໃຫ້ ປູກເຂົ້າແລ້ວ. ອໍ ບໍ່ຮ້ອນນະ ມືຜູ້ສາວຈັບໂລດ ຈັບດົນໆໂລດ. ເຂົ້າໄຮ່ເປັນເມັດໃຫຍ່ ບໍ່ແມ່ນຄືເຂົ້ານາເປັນເມັດນ້ອຍນະທຸກຄົນ. ເຂົ້າໄຮ່ນີ້ກໍຄືແບບເວລາເປັນຕາມຄວາມເຊື່ອຊົນນະບົດບ້ານເຮົາ ເຂົ້າໄຮ່ນີ້ເຮົາກິນແບບມັນກໍຊິທົນໆແດ່ ກໍບໍ່ຄືເຮົາກິນເຂົ້ານາ ມັນເບິດໄວທຸກຄົນ. ຖ້າເຮົາມີເຂົ້າໄຮ່ຫຼາຍ ມັນກິນກໍຄືເບິດຍາກພີ່ນ້ອງ. ແບບເຮົານັບຖືປະເພນີບ້ານເຮົາ ຈຳຮີດຈຳຄອງອີ່ຫຍັງກໍຄືເຂົ້າໄຮ່ ກໍຄືເຂົ້ານາ ມີແຕ່ເຮົາບໍ່ໄດ້ຈຳຫຍັງທຸກຄົນ ມີແຕ່ເຮົາກ່ຽວແລ້ວກໍກິນເລີຍ ເຮົາບໍ່ໄດ້ເອີ້ນຂວັນ. ຕິດມືກິນເລີຍເນາະ. ກິນ. ອີ່ຫຍັງລະບັດນະ? ມາຮອບນີ້ກະສອບຂອງນ້ອງນະຊິໃໝ່ໆ ມາຊຸດກ່ອນກະສອບນ້ອງ ໂອ້ ຄົດໝົດທຸກຄົນ ດຳກະດຳອີ່ຫຼີເດ້. ເພິ່ນວ່າປະບໍ່ໄດ້ ບໍ່ມີກະສອບຊິຊ່ວຍເຂົາ. ອັນນີ້ຄືນ້ອງມີກະສອບໃໝ່ແລ້ວ. ເມື່ອຍບໍ່? ຫາຍັງເຈົ້າຍິ້ມຕະຫຼອດ ເມື່ອຍບໍ່? ຮະ? ບໍ່ໄດ້ເມື່ອຍເດີນະ ມີ FC ໃຫ້ກຳລັງໃຈ FC ຝາກເຄື່ອງມາແຕ່ປະເທດໄທ ຜູ້ໃຫຍ່ ມັກຍິ້ມ ບໍ່ໄດ້ມັກຫາຍ. ອ້າຍເຈົ້າໄປໃສ ໄປຫາປາ? ເມຍລາວກໍອອກໄຮ່ບໍ່? ເປັນຫຍັງອ້າຍເຈົ້າຄືບໍ່ໄດ້ອອກໄຮ່? ຮະ? ລ້ຽງງົວ. ອ້າຍຜູ້ຍັງບໍ່ທັນເອົາເມຍເດ້? ຢູ່ເຮືອນ. ໃສລະວ່າໄປ ຢາກໄປເຮັດງານຢູ່ປະເທດໄທລະວ່ານະ. ກະຢາກໄປຢູ່ ຈັກບໍ່ຮູ້ລະ. ເອົ້າ ຕອນນັ້ນລະວ່າລານ້ອງສາວ ລາພໍ່ແມ່ຂ້ອຍໄປແລ້ວເດີ ຂ້ອຍຊິໄປປະເທດໄທແລ້ວ. ອັນນີ້ລາວກັບອີກ. ແມ່ນ. ເປັນຫຍັງຄືລາວກັບໄວແທ້? ບໍ່ຮູ້. ບໍ່ແມ່ນລາວຄິດຮອດບ້ານບໍ່? ໄປໄກບໍ່ໄດ້ບໍ່? ແມ່ນ. ເອົາ ອ້າຍເພິ່ນຢາກໄປເຮັດງານຢູ່ປະເທດໄທ ແຕ່ບໍ່ມີເງິນຈ້າງຄ່າລົດທຸກຄົນເດ້. ນີ້ ຕອນນີ້ນ້ອງກະກະກຽມເອົາໄວ້ເຄື່ອງຂອງເລີຍ. ຕິບເຂົ້າເພິ່ນມີຕິບໃຫຍ່ຕິບນ້ອຍເດ້ທຸກຄົນ ເພາະວ່າເຮືອນນ້ອງກະມັນກະຫຼາຍຄົນແດ່. ນີ້ຄືຫ້ອງນອນຜູ້ສາວ ເບິ່ງ ຮົກຂະໜາດເລີຍຫ້ອງນອນຜູ້ສາວ ບໍ່ໄດ້ມີຫຍັງ ມີແຕ່ພັດລົມອັນໜຶ່ງ. ຫຼັງຈາກເຈົ້າໜຶ້ງເຂົ້າສຳເລັດ ເຈົ້າຊິໄປໃສຕໍ່ ສາວສຸກ? ຮະ? ເຈົ້າຊິໄປໃສຕໍ່ ຫຼັງຈາກເຈົ້າໜຶ້ງເຂົ້າສຳເລັດນະ? ໄປ ອີຫຍັງໄປນະ? ຕະດາດເນຍ. ຕະດາດເນຍ. ພາສາລາວເດ້ວ່າຈັ່ງໃດ ຕະດາດເນຍ? ບໍ່ຮູ້. ບໍ່ຮູ້. ຕະດາດເນຍບໍ່ແມ່ນພາຟືນບໍ່? ແມ່ນ. ໂອ້ ໄປທຸກຄົນ ໄປບັກ ບໍ່ແມ່ນໄປບັກ ໄປຮັບຊົມ ນ້ອງກະຊິພາຟືນໄດ້ ບັນຍາກາດຍາມແລງເດ້. ວິທີພາຟືນກໍຄືນ້ອງຕ້ອງໃສ່ຊຸດນີ້ກ່ອນນະທຸກຄົນ. ອີຫຍັງຕີນເຈົ້ານະ ຄືມັນບາດເບິດ? ຢູ່ແບບນີ້. ຄົນຂາວເນາະ ຢູ່ດົນບໍ່ໄດ້ເດ້. ໄປທຸກຄົນ ເບິ່ງສາວສຸກພາຟືນເດີ ໄປຕາມຕິດວິຖີຊີວິດນ້ອງກ່ອນ. ຫຼັງຈາກບອມຕາມາແຕ່ເກງລີນ ບ້ານຕາເທໃຫຍ່ ໄປເບິ່ງສາວແກ້ວກັບສາວຍຳ. ໂອ້ ໝູ່ເຈົ້າບໍ່ນີ້ບໍ່? ປາ ໂຕບັກໃຫຍ່ເລີຍ. ນີ້ເປັນເຮືອນນ້ອງ ເຮືອນນ້ອງສຸກກະປະມານສ່ຳນີ້ລະທຸກຄົນເອີຍ. ນີ້ ອັນນີ້ຄືບໍ່ມີສັງກະສີ ເຈົ້າກໍເອົາ ຊິເອົາເພບັດ. ອັນນີ້ເຂົາເຈົ້າມຸງດ້ວຍຫຍ້າຄາ ເຫັນບໍ່? ມັນຊິພັງໝົດແລ້ວເຮືອນນ້ອງທຸກຄົນ. ເອົາ ເຮັດບາດນີ້. ໄປຫາຫຍັງ? ຫາຈ້ວງອີກແລ້ວ. ເອົາ ແປເອົາເດີທຸກຄົນ. ເພິ່ນວ່າໄປຫາຈ້ວງ. ເບິ່ງຈ້ວງຂອງເພິ່ນ ໄປວ່າຈັ່ງໃດ? ອັນນີ້ບໍ່? ພາສາລາວວ່າຈັ່ງໃດຈ້ວງນີ້? ບໍ່ຮູ້ອີກ. ອັນນີ້ຄືຄວັນເຂົາເອີ້ນນະ. ຄວັນ. ອັນນີ້ຄືອຸປະກອນນ້ອງພາຟືນ ສິ່ງທີ່ຂາດບໍ່ໄດ້ເລີຍດຳລົງຊີວິດ ຕ້ອງໂຕນີ້ທຸກຄົນ. ສະໄໝຕະກີ້ກະເຂົາເຈົ້າຖາງໄຮ່ ມີແຕ່ຖືກກົກໄມ້ໃຫຍ່ກໍຕ້ອງເອົາຕົວນີ້ລະມາຕັດພີ່ນ້ອງ. ຊ່ວງນີ້ຄັນຖືກກົກໄມ້ໃຫຍ່ ເຂົາເຈົ້າກໍມາຈ້າງຄົນທີ່ມີຈັກເລື່ອຍ. ສາມທ່ອນນີ້ມັນກໍຫຼາຍເລີຍເນາະ ຄັນຫາພາເນາະ. ເອົ້າ ເປັນຈັ່ງໃດບາດນີ້? ຕັ້ງບັນທ່ຽງໆກ່ອນ. ເບິ່ງສາວສຸກພາຟືນເດີທຸກຄົນ. ໂອ້ ຊຸດເພິ່ນນີ້ບໍ່ແມ່ນທຳມະດາເດ້. ຄັນຜູ້ເຖົ້າມາຈຸດນີ້ເຫັນແລ້ວກໍອົດບໍ່ໄຫວເດ້ທຸກຄົນ. ຢາກພາຊ່ອຍເດ້ ຢາກພາຟືນຊ່ອຍເດ້ທຸກຄົນເດ້. ອັນນີ້ຄືນ້ອງສາວເພິ່ນພາຟືນເດີ. ເອົາເຮັດ ສາວສຸກ. ພາແລ້ວຂຶ້ນເຮືອນເລີຍບໍ່? ອໍ ນ້ອງພາແລ້ວຂຶ້ນເຮືອນຂຶ້ນຊານເລີຍເດີທຸກຄົນ. ແລ້ວແຫຼະ ຫຼາຍແລ້ວ ມີແຕ່ສອງທ່ອນກໍຫຼາຍແລ້ວເນາະ ມັນກະສອງທ່ອນກໍຫຼາຍຢູ່ທຸກຄົນ ເຫັນບໍ່? ເຂົາເຈົ້າພາເພີນດຳລົງຊີວິດ. ມື້ນີ້ບັງເອີນນີ້ມາບ້ານນ້ອງ ກໍໄດ້ພໍ້ນ້ອງໜຶ້ງເຂົ້າເປົ່າໄຟ ແລ້ວກະຕຳ ພາຟືນທຸກຄົນ. ຕຳເຂົ້າແລ້ວບໍ່ ຈະຕຳນະ? ບໍ່ມີ ບໍ່ມີເຂົ້າ ເຂົ້າໝົດເລີຍ. ໂອ້ ຂຶ້ນດີເດີ ຈັກໜ້ອຍບັນໄດເຈົ້າຫັກເດ້. ໄປທຸກຄົນ ຂຶ້ນເຮືອນນ້ອງກ່ອນ. ເມື່ອຍບໍ່? ເມື່ອຍເນາະ. ບໍ່ເມື່ອຍອີກ? ບໍ່ເມື່ອຍກໍພາຟືນຕໍ່ເອົາ. ເມື່ອຍຄືກັນ ແຕ່ກໍ ເຄີຍເຮັດເນາະ ເຄີຍພາຟືນແບບນີ້ເດ້ທຸກຄົນ. ເອົາທຸກຄົນ ຫຼັງຈາກນັ້ນສາວສຸກກະໜຶ້ງເຂົ້າ ໜຶ້ງເຂົ້າແລ້ວທຸກຄົນ. ຄລິບນີ້ກະຈົບທີ່ນີ້ກ່ອນ ຄລິບໜ້າພົບກັນໃໝ່. ໃຜຮັບຊົມຄລິບນີ້ກະຝາກກົດໄລກົດແຊ ຝາກຕິດຕາມເດີ ຝາກກຳລັງໃຈໃຫ້ສາວສຸກເຮັດ